ວັນທີ 29 ມີນາ 2025 ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງໂທລະສານສະແດງຄວາມເຫັນໃຈເຖິງພະນະທ່ານ ພົນເອກອາວຸໂສ ມິນ ອອງ ລາຍ ປະທານສະພາບໍລິຫານແຫ່ງລັດ, ນາຍົກລັດຖະມົນຕີແຫ່ງສາທາລະນະລັດສະຫະພາບມຽນມາ ທີ່ນະຄອນຫຼວງເນປິດໍ. ເນື້ອໃນໂທລະສານລະບຸວ່າ, ຂ້າພະເຈົ້າໄດ້ຮັບຂ່າວດ້ວຍຄວາມເສົ້າເສຍໃຈຕໍ່ເຫດການແຜ່ນດິນໄຫວທີ່ເກີດຂຶ້ນຢູ່ສາທາລະນະລັດສະຫະພາບມຽນມາ ໃນວັນທີ 28 ມີນາ 2025 ເຊິ່ງໄດ້ສ້າງຄວາມເສຍຫາຍທາງດ້ານຊີວິດ ແລະ ຊັບສິນແກ່ປະຊາຊົນມຽນມາ. ຂ້າພະເຈົ້າຕາງໜ້າໃຫ້ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ ຂໍສະແດງຄວາມເຫັນໃຈ ແລະ ເສົ້າສະຫຼົດໃຈມາຍັງພະນະທ່ານ, ລັດຖະບານ ແລະ ປະຊາຊົນມຽນມາ, ໂດຍສະເພາະບັນດາຄອບຄົວຂອງຜູ້ໄດ້ຮັບເຄາະຮ້າຍຈາກເຫດການແຜ່ນດິນໄຫວໃນຄັ້ງນີ້. ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍຄວາມເອົາໃຈໃສ່ຂອງພະນະທ່ານ ແລະ ລັດຖະບານ, ປະຊາຊົນມຽນມາຈະຜ່ານຜ່າຄວາມຫຍຸ້ງຍາກທີ່ເກີດຂຶ້ນ ແລະ ຟື້ນຟູເຂດທີ່ໄດ້ຮັບຜົນກະທົບໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ໃນໂອກາດດຽວກັນນີ້, ພະນະທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ກໍໄດ້ສົ່ງໂທລະສານສະແດງຄວາມເຫັນໃຈເຖິງພະນະທ່ານ ອູ ທັນ ສະເວ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສະຫະພາບມຽນມາເຊັ່ນດຽວກັນ.